ຮູ້ສຶກວ່າຮ້ອນທຳລາຍນະຕອນນີ້ນະ. ເອົາ ໂອເຄ. ສະບາຍດີ ມື້ນີ້ຂ້ອຍກໍໄດ້ມາທີ່ສະຖານທີ່ແຫ່ງໜຶ່ງທີ່ຂ້ອຍບໍ່ໄດ້ເຄີຍມາປະມານ 3-4 ປີເລີຍ. ມັນເປັນບ່ອນທີ່ພັກຜ່ອນຢ່ອນທຳເປັນຢ່າງດີເລີຍນະ. ນັ້ນມັນຄືດ່ານຈຳປາ. ໄປເບິ່ງກັນເລີຍ. ນີ້ເຮົາກໍຊິໄດ້ມາສຳພາດພວກທີ່ເດີນທາງມາປະຈົນໄພມານຳ. ເປັນແນວໃດ? ຮູ້ສຶກແນວໃດເນາະ ເດີນທາງມາໄກປານນີ້? ເມື່ອຍ ຮູ້ສຶກເມື່ອຍ ຮ້ອນຫຼາຍ. ຮູ້ສຶກວ່າຮ້ອນທຳລາຍນະຕອນນີ້ນະ. ເອົາ ຕອນນີ້ໄດ້ມາຮອດດ່ານຈຳປາ ກຳລັງເລາະຊົມວິວຢູ່ຕອນນີ້. ມັນເປັນບ່ອນທີ່ບັນຍາກາດໃຊ້ໄດ້ເລີຍນະຕອນນີ້. ຖ້າເປັນຍາມຝົນນີ້ຄືຊິຄັກກວ່ານີ້ ແຕ່ຕອນນີ້ມັນຖືກແດດເຜົາໄໝ້ໄປທົ່ວໝົດເລີຍ ທຳມະຊາດກະ ໂດຍສະເພາະປ່າໄມ້ຫຍັງກະໝົດໄປແລ້ວ. ເຮົາຊິເກັບພາບບາງສ່ວນບາງຕອນມາໃຫ້ເບິ່ງວ່າມັນຊິເປັນແນວໃດ. ພຸ້ນ ທີມງານກຳລັງເອົາຢູ່ທາງໜ້າ. ມັນເໝາະສຳລັບມາຖ່າຍແບກືເລີຍນະແຖວນີ້. ໄປ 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 ຫາເລາະ. ມາດ່ານຈຳປາ ສິ່ງບໍ່ຄວນພາດເລີຍກໍຄື ໄປໄຫວ້ກົກຈຳປາທີ່ມີອາຍຸຫຼາຍກວ່າ 2 ປີ. ແນວໃດກໍຫຼາຍກວ່າຢູ່ແລ້ວນະ 2 ປີນີ້. ໄປ ໄປກັນເລີຍ. ນີ້ຄືກົກຈຳປາ ເປັນຕົ້ນຈຳປາທີ່ຢູ່ຄູ່ຂຽງດ່ານຈຳປາມາໄດ້ເຫິງແລ້ວ. ທຸກຄົນມານີ້ຕ້ອງໄດ້ກາບໄຫວ້ ແລະ ທີມງານຂອງເຮົາກໍຄືຊິບໍ່ພາດນະ ທີ່ຈະມາເກັບພາບບັນຍາກາດແຖວນີ້. ດຽວຊິເຮົາໄປໄຫວ້ ກໍເຮົາກິນເສີມ ເອົາມາໝົດນະ. ຮອດເວລາກິນເຂົ້າກິນນ້ຳແລ້ວບາດນີ້. ຮອດເວລາສັນທັນຍາຫານແລ້ວເດ້ບາດນີ້ໄດ໋. ອາຫານກໍຕາມນີ້ແຫຼະ ກິນແບບຢູ່ດົງຢູ່ປ່າເລີຍນະ. ນີ້ແຫຼະຄວາມສຸກນະ. ຫາຢູ່ໃສບໍ່ໄດ້ ຕ້ອງມາບ່ອນນີ້ ແລ້ວກໍກິນແບບນີ້ອີກ. ມັນແຊບ. ເພງເລີຍນະ. ນີ້ຂົມ. ຊີວິດແບບເດັກບ້ານນາ ແຕ່ວ່າກິນປີ້ງໄກ່ເດ້. ປີ້ງໄກ່ເຊໂນອັນໂດ່ງດັງ. ເດ້ນ້ຳ. ເປັນຫຍັງມຶງບໍ່ເຮັດບັດໄປໄທນະວັນ? ບາດນີ້ຊິໄດ້ກັບແລ້ວບາດນີ້ ຫຼັງຈາກກິນເຂົ້າປ່າແລ້ວ ຊຸມເຮົາຊິໄດ້ກັບ ທີມງານແຕ່ເຮົາ. ໄປເມີ ເຮ ເຮນຳໃຜວະ? ໄປ ພວງໄຟມອດໝົດແລ້ວບໍ່? ເປັນແນວໃດມາມື້ນີ້ ຮູ້ສຶກແນວໃດ? ຂໍສຳພາດແດ່. ຮູ້ສຶກມ່ວນ. ເທົ່າມ່ວນນະບໍ່? ເມື່ອຍ ແຕ່ກໍໄດ້ເຫັນແນວໃໝ່ ໆ. ເອົາ ຜູ້ນີ້ເດ້ ຮູ້ສຶກວ່າແນວໃດ ໄດ້ເດີນທາງມາໄກປານນີ້? ໂອ້ຍ ມ່ວນຫຼາຍເຕີບ. ຕອນນີ້ຍັງເຜັດຢູ່. ເຜັດຢູ່ຕອນນີ້.